ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະນຳເອົາບັນດາຂໍ້ມູນຂ່າວສານ ຫຼືວ່າຂ່າວຄາວພາຍໃນປະເທດຂອງພວກເຮົາມາເລົ່າສູ່ບັນດາທ່ານໃຫ້ໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະແມ່ນຂ່າວຄາວກ່ຽວກັບສະພາແຫ່ງຊາດ ເຊິ່ງເພິ່ນໄດ້ພິຈາລະນາໜັງສືສະເໜີຂອງລັດຖະບານກ່ຽວກັບການຫັນປ່ຽນທີ່ດິນປ່າໄມ້ ເພື່ອເອົານຳໃຊ້ເຂົ້າໃນໂຄງການຂຸດຄົ້ນແຮ່ທາດນັ້ນເອງ ທ່ານຜູ້ຊົມ. ເຊິ່ງໂຄງການດັ່ງກ່າວນັ້ນ ຖືວ່າເປັນໂຄງການລົງທຶນຂະໜາດໃຫຍ່ຈາກບັນດານັກທຸລະກິດທັງພາຍໃນ ແລະກໍຕ່າງປະເທດ ທ່ານຜູ້ຊົມ. ເອົາລະທ່ານຜູ້ຊົມ, ເພື່ອບໍ່ໃຫ້ເປັນການເສຍເວລາ, ເຮົາມາຕິດຕາມຮັບຊົມຮັບຟັງລາຍລະອຽດຂອງຂ່າວພ້ອມໆກັນເລີຍ. ຈາກຂ່າວຜູ້ແທນປະຊາຊົນໄດ້ລາຍງານໃຫ້ພວກເຮົາຮູ້ວ່າ ໃນລະຫວ່າງວັນທີ 18 ຫາວັນທີ 19 ຄະນະປະຈຳສະພາແຫ່ງຊາດໄດ້ຈັດກອງປະຊຸມປະຈຳເດືອນທັນວາ 2025 ຂຶ້ນ ໂດຍພາຍໃຕ້ການເປັນປະທານຂອງທ່ານ ປອ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານຄະນະປະຈຳສະພາແຫ່ງຊາດ, ມີບັນດາຮອງປະທານຄະນະປະຈຳ ແລະ ກຳມະການໃນຄະນະປະຈຳສະພາແຫ່ງຊາດ, ບັນດາທ່ານລັດຖະມົນຕີ ແລະ ຮອງລັດຖະມົນຕີປະຈຳກະຊວງ, ອົງການ ແລະ ພາກສ່ວນກ່ຽວຂ້ອງອື່ນໆ ກໍໄດ້ເຂົ້າຮ່ວມກັນຢ່າງພ້ອມພຽງ. ໃນວາລະດັ່ງກ່າວນີ້, ຄະນະປະຈຳສະພາແຫ່ງຊາດກໍໄດ້ມີການພິຈາລະນາບົດລາຍງານໜັງສືສະເໜີຂອງລັດຖະບານຈຳນວນເກົ້າຫົວຂໍ້ດ້ວຍກັນ, ເຊິ່ງປະກອບມີດັ່ງນີ້. ໜັງສືສະເໜີທີໜຶ່ງ, ກອງປະຊຸມໄດ້ພິຈາລະນາໂຄງການເຂື່ອນໄຟຟ້ານ້ຳເທີນຫີນບູນຂອງບໍລິສັດໄຟຟ້າລາວ. ອັນທີສອງ, ກອງປະຊຸມໄດ້ພິຈາລະນາການຫັນປ່ຽນເນື້ອທີ່ດິນປ່າໄມ້ທີ່ນອນຢູ່ໃນເຂດອຸທິຍານແຫ່ງຊາດນາກາຍນ້ຳເທີນ. ທັງນີ້ກໍເພື່ອນຳໃຊ້ເຂົ້າໃນການຂຸດຄົ້ນ ແລະ ປຸງແຕ່ງແຮ່ຄຳຢູ່ເມືອງຄຳເກີດ ແຂວງບໍລິຄຳໄຊ. ຂໍ້ທີສາມ, ກອງປະຊຸມໄດ້ພິຈາລະນາການຂໍຫັນປ່ຽນເນື້ອທີ່ດິນປ່າໄມ້ທີ່ນອນຢູ່ໃນເຂດປ່າປ້ອງກັນຊາດຍອດນ້ຳງຽບ. ທັງນີ້ກໍເພື່ອນຳໃຊ້ເຂົ້າໃນໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ຫາຍາກຢູ່ເມືອງຄູນ ແຂວງຊຽງຂວາງນັ້ນເອງ. ຂໍ້ທີສີ່, ກອງປະຊຸມໄດ້ມີການພິຈາລະນາການຂໍຫັນປ່ຽນເນື້ອທີ່ດິນປ່າໄມ້ທີ່ນອນຢູ່ໃນເຂດປ່າຜະລິດແຫ່ງຊາດລ່ອງຄາວ ລ່ອງຄານ. ທັງນີ້ກໍເພື່ອນຳໃຊ້ເຂົ້າໃນໂຄງການຂຸດຄົ້ນປຸງແຕ່ງແຮ່ຄຳ ແລະ ແຮ່ຕິດພັນຢູ່ເມືອງພູກູດ ແຂວງຊຽງຂວາງ. ຂໍ້ສະເໜີທີຫ້າ, ກອງປະຊຸມໄດ້ພິຈາລະນາການຂໍຫັນປ່ຽນເນື້ອທີ່ດິນປ່າໄມ້ທີ່ນອນຢູ່ໃນເຂດປ່າຜະລິດແຫ່ງຊາດຍອດເຍືອງຜາແດງ ແລະ ປ່າປ້ອງກັນຊາດສົບແປນຫ້ວຍໂກ້. ທັງນີ້ກໍເພື່ອນຳໃຊ້ເຂົ້າໃນໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ທາດຫາຍາກຢູ່ເມືອງພວນ ແຂວງຫົວພັນນັ້ນເອງ. ຂໍ້ທີຫົກ, ກອງປະຊຸມໄດ້ມີການພິຈາລະນາການຂໍຫັນປ່ຽນເນື້ອທີ່ດິນປ່າໄມ້ທຳມະຊາດທີ່ນອນຢູ່ໃນເຂດປ່າຜະລິດແຫ່ງຊາດນ້ຳປາຫ້ວຍວີ. ທັງນີ້ກໍເພື່ອນຳໃຊ້ເຂົ້າໃນໂຄງການຂຸດຄົ້ນປຸງແຕ່ງແຮ່ຊືນ ແລະ ແຮ່ເງິນຢູ່ເມືອງຊານໄຊ ແຂວງອັດຕະປື. ຂໍ້ທີເຈັດ, ໄດ້ມີການພິຈາລະນາການຂໍຫັນປ່ຽນປະເພດທີ່ດິນປ່າໄມ້ທີ່ນອນຢູ່ໃນເຂດປ່າສະຫງວນພູອິນທິນລະດັບແຂວງ ເພື່ອນຳໃຊ້ເຂົ້າໃນໂຄງການຂຸດຄົ້ນ ແລະ ປຸງແຕ່ງຖ່ານຫີນຢູ່ເມືອງຫີນເຫີບ ແລະ ເມືອງເຟືອງ ແຂວງວຽງຈັນ. ຂໍ້ທີແປດ, ກອງປະຊຸມໄດ້ມີການພິຈາລະນາການຂໍຫັນປ່ຽນເນື້ອທີ່ດິນປ່າໄມ້ທີ່ນອນຢູ່ໃນເຂດປ່າສະຫງວນນ້ຳມວນ ພູຈອມວອຍ ແລະ ອຸທິຍານແຫ່ງຊາດນາກາຍນ້ຳເທີນ ເພື່ອນຳໃຊ້ເຂົ້າໃນໂຄງການໄຟຟ້າພະລັງງານລົມເຈືອງເຊີນ 2 ຢູ່ເມືອງຄຳເກີດ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ. ແລະ ຂໍ້ສຸດທ້າຍຄືຂໍ້ທີເກົ້າ, ກອງປະຊຸມໄດ້ມີການພິຈາລະນາຂໍ້ສະເໜີຂອງລັດຖະບານ ເພື່ອດັດແກ້ມູນຄ່າໂຄງການກໍ່ສ້າງຊົນລະປະທານອ່າງເກັບນ້ຳຫ້ວຍອາໄກ ຢູ່ເມືອງພີນ ແຂວງສະຫວັນນະເຂດ ໃນໄລຍະທີໜຶ່ງ. ທັງນີ້ກໍເພື່ອກຳນົດເຂົ້າໃນແຜນການລົງທຶນຂອງລັດໃນສົກປີຕໍ່ໄປນັ້ນເອງ ທ່ານຜູ້ຊົມ. ອັນນັ້ນຄືການພິຈາລະນາຂໍ້ສະເໜີການລົງທຶນຈາກພາກເອກະຊົນຂອງລັດຖະບານ ທີ່ໄດ້ສະເໜີໃຫ້ຄະນະປະຈຳສະພາແຫ່ງຊາດໄດ້ພິຈາລະນາໃນຄັ້ງນີ້, ເຊິ່ງລວມມີຢູ່ເກົ້າຂໍ້ດ້ວຍກັນ ທ່ານຜູ້ຊົມ. ແລະ ພວກເຮົາຈະສັງເກດເຫັນວ່າ ໃນຈຳນວນເກົ້າຂໍ້ນີ້ ມີເຖິງຫົກຂໍ້ທີ່ກ່ຽວກັບການຂຸດຄົ້ນຊັບພະຍາກອນທຳມະຊາດ, ໂດຍສະເພາະແມ່ນການຫັນປ່ຽນເນື້ອທີ່ດິນປ່າໄມ້, ປ່າສະຫງວນແຫ່ງຊາດ ແລະ ປ່າຜະລິດນັ້ນ ໄປເຮັດກິດຈະກຳຕົວອື່ນ, ນັ້ນກໍຄືການຂຸດຄົ້ນແຮ່ທາດ ແລະ ໂຄງການສ້າງ ຫຼືວ່າໂຄງການກໍ່ສ້າງໄຟຟ້າດ້ວຍພະລັງງານລົມນັ້ນເອງ ທ່ານຜູ້ຊົມ. ແລະ ຖ້າວ່າໂຄງການຂະໜາດໃຫຍ່ເຫຼົ່ານີ້ເກີດຂຶ້ນຈິງ, ແນ່ນອນມັນກໍຈະສົ່ງຜົນກະທົບຕໍ່ການດຳລົງຊີວິດຂອງປະຊາຊົນຢ່າງຫຼີກລ່ຽງບໍ່ໄດ້. ພ້ອມກັນນັ້ນ ມັນກໍຈະສົ່ງຜົນກະທົບຕໍ່ສະພາບແວດລ້ອມຢ່າງຫຼີກລ່ຽງບໍ່ໄດ້ເຊັ່ນດຽວກັນ. ເພາະສະນັ້ນ ຂ້າພະເຈົ້າຫວັງຢ່າງຍິ່ງວ່າ ທາງພາກສ່ວນທີ່ກ່ຽວຂ້ອງນັ້ນ ຈະມີການພິຈາລະນາ ແລະ ກໍສຶກສາຜົນກະທົບ, ບໍ່ວ່າຈະເປັນຜົນກະທົບທາງດ້ານສັງຄົມ, ຜົນກະທົບຕໍ່ສິ່ງແວດລ້ອມ, ຜົນກະທົບຕໍ່ຊຸມຊົນ, ອັນນີ້ຕ້ອງໄດ້ສຶກສາໃຫ້ລະອຽດຖີ່ຖ້ວນ. ພວກເຮົາຕ້ອງມີການສົມທຽບຜົນໄດ້ຜົນເສຍໃນໄລຍະສັ້ນ ແລະ ໄລຍະຍາວ ທ່ານຜູ້ຊົມ. ທັງນີ້ກໍເພື່ອເຮັດໃຫ້ການຂຸດຄົ້ນ ແລະ ການນຳໃຊ້ຊັບພະຍາກອນທຳມະຊາດຂອງວົງຄະນາຍາດແຫ່ງຊາດນັ້ນ ມີຜົນປະໂຫຍດ ຫຼືວ່າເກີດຜົນປະໂຫຍດສູງສຸດຕໍ່ຊາດ ແລະ ຕໍ່ປະຊາຊົນນັ້ນເອງ ທ່ານຜູ້ຊົມ. ຂະນະດຽວກັນກໍຕ້ອງພະຍາຍາມຫຼຸດຜ່ອນຜົນກະທົບທີ່ອາດຈະເກີດຂຶ້ນຈາກກິດຈະກຳການຂຸດຄົ້ນຊັບພະຍາກອນແຮ່ທາດເຫຼົ່ານີ້, ໂດຍສະເພາະຜົນກະທົບທີ່ອາດຈະມີຕໍ່ຊຸມຊົນ, ຕໍ່ສິ່ງແວດລ້ອມນັ້ນ ໃຫ້ໄດ້ຫຼາຍທີ່ສຸດເທົ່າທີ່ຈະເປັນໄດ້ ທ່ານຜູ້ຊົມ. ແຕ່ຖ້າຢາກໃຫ້ການນຳໃຊ້ຊັບພະຍາກອນທຳມະຊາດເກີດປະໂຫຍດສູງສຸດນັ້ນ, ມັນກໍຮຽກຮ້ອງໃຫ້ມີການບໍລິຫານຈັດການທີ່ດີ, ມີຄວາມໂປ່ງໃສ, ສາມາດກວດສອບໄດ້ທັງພາກລັດ ແລະ ກໍເອກະຊົນນັ້ນເອງ ທ່ານຜູ້ຊົມ. ສະບາຍດີ.